ສະບາຍດີເນາະ, ສຳລັບຄລິບນີ້ຂ້ອຍຈະມາສອນວິທີການສ້າງລາຍໄດ້ຈາກຕົວແອັບນີ້ເນາະ, ຈາກຕົວແອັບ ABB ນີ້. ກໍຖືວ່າຂ້ອຍໄດ້ຝາກເງິນເຂົ້າມາຢູ່ທີ່ 15 ໂດລາເນາະ. ຖືວ່າແອັບນີ້ຂ້ອຍໄດ້ຖອນຢູ່ທີ່ສອງສາມເທື່ອແລ້ວເນາະ. ສຳລັບມື້ນີ້ຂ້ອຍກໍຈະມາຖອນໃຫ້ທຸກຄົນໄດ້ເບິ່ງນຳກັນວ່າມັນສາມາດຖອນໄດ້ບໍ່ຫັ້ນນະ. ກ່ອນອື່ນບົດໃຫ້ກົດເຂົ້າທີ່ໂຄງການເນາະ. ສຳລັບແອັບຕົວນີ້ແມ່ນຝາກຂັ້ນຕ່ຳຢູ່ທີ່ 12 ໂດລາຫາ 100 ໂດລາ ຫຼືວ່າ 12 ຫຼຽນຫາ 100 ຫຼຽນເນາະ. ສຳລັບຜົນຕອບແທນແມ່ນ 8.40% ຕໍ່ມື້ ໃນໄລຍະເວລາການລົງທຶນແມ່ນ 30 ວັນ ຫຼືວ່າເດືອນໜຶ່ງ. ກ່ອນອື່ນບົດໃຫ້ກົດເຂົ້າທີ່ປະຫວັດເນາະ, ເພາະວ່າຂ້ອຍໄດ້ລົງທຶນໄປແລ້ວເນາະ. ກົດເຂົ້າທີ່ລາຍລະອຽດ. ກົດເຂົ້າທີ່ລາຍລະອຽດ ເຮົາກໍຈະເຫັນເນາະ ລາຍໄດ້ແຕ່ລະມື້ ແຕ່ລະມື້ຂອງເຮົາ ມັນຈະໂຊຂຶ້ນມາເນາະ. ເມື່ອມັນຄົບຮອບ ເອີ້ນວ່າຄົບຮອບ 24 ຊົ່ວໂມງ ມັນຈະໄດ້ ຄືຂ້ອຍໄດ້ລົງ 15 ຫຼຽນ ກໍໄດ້ມື້ລະ 1.26 USDT ຫຼືວ່າ 1.26 ຫຼຽນເນາະ ຕໍ່ມື້ເນາະ. ຄືມື້ນີ້ເນາະ ຂ້ອຍກໍໄດ້ຮັບແລ້ວເນາະ. ມື້ນີ້ແມ່ນວັນທີ 29 ເດືອນ 1 2026 ເນາະ, ເວລາ 6 ໂມງ 26 ນາທີ ແມ່ນຂ້ອຍໄດ້ຮັບຍອດເງິນຕົວນີ້ເນາະ. ຫຼັງຈາກນັ້ນຂ້ອຍຈະມາຖອນໃຫ້ທຸກຄົນໄດ້ເບິ່ງນຳກັນວ່າມັນຖອນໄດ້ແທ້ຫຼືບໍ່. ເພື່ອບໍ່ເປັນການຊັກຊ້າເສຍເວລາ ເຮົາກົດເຂົ້າທີ່ການຖອນເງິນເລີຍ. ກົດເຂົ້າທີ່ການຖອນເງິນ. ການຖອນເງິນຂອງເຮົາມີຢູ່ສີ່ເຊນເນາະ. ຕົວຢ່າງເຊນ USDT ເນາະ, ແຕ່ວ່າມັນເປັນເຊນຂອງ BEP20 ເນາະ. ຕົວນີ້ແມ່ນ TRX ເນາະ, ແລ້ວກະ BNB ແລ້ວກະ Polygon ເນາະ. ແນະນຳໃຫ້ທຸກຄົນຖອນໃນ BEP20 ເນາະ, ເພາະວ່າຖອນຂັ້ນຕ່ຳແມ່ນ 1 ຫຼຽນເນາະ. ໃຫ້ກົດເຂົ້າ 1 ຫຼຽນເລີຍ. ໃນເມື່ອເຮົາກົດເຂົ້າ ຂ້ອຍຈະຖອນຢູ່ທີ່ 4 ຫຼຽນເນາະ, ແລ້ວກະຄັດລອກເລກກະເປົາ ແລ້ວກະມາວາງໃສ່ເນາະ, ເລກກະເປົາທີ່ເຮົາຈະຮັບຫຼຽນ ແລ້ວກະລະຫັດຜ່ານເນາະ, ສ້າງລະຫັດຜ່ານ ແລ້ວກະກົດຢືນຢັນເນາະ. ລະຫັດຜ່ານໄມ່ຖືກຕ້ອງ ເອົາອີກແລ້ວ. ຂໍໂທດເນາະ ຫວ່າງກີ້ນີ້ໄປອັນນັ້ນ ຢູເຊີຕົວໃໝ່ເນາະ, ເພາະວ່າມັນຢູເຊີຕົວໃໝ່ລືມລະຫັດ ແລະຈະຊິເຂົ້າໄປເອົາລະຫັດໃໝ່. ວັນນີ້ມາຖອນຢູເຊີຕົວທີສອງເນາະ, ຢູເຊີທີສອງຂ້ອຍໄດ້ຢູ່ທີ່ 3.4672 USDT ເນາະ. ວັນນີ້ເຮົາກໍມາປ້ອນໃສ່ເນາະ ແລ້ວກໍກົດຖອນເລີຍເນາະ, ເພາະວ່າຢູເຊີຕົວຂ້ອຍຖອນເມື່ອກີ້ນີ້ລືມລະຫັດ ຈັກຂ້ອຍຈົດໄວ້ໃສລືມ. ເອົາ ກົດຢືນຢັນເລີຍເນາະ. ໂອເຄ ຖອນສຳເລັດເນາະ, ລໍຖ້າເງິນເຂົ້າ. ໂອເຄ ເງິນເຂົ້າມາແລ້ວ ໄດ້ຢູ່ທີ່ 3.46 ເນາະ USDT. ກໍຖືວ່າແອັບນີ້ເນາະ ຖອນປຸບເຂົ້າປັບເນາະ 3.46 USDT ເນາະ. ອັນສຳລັບໃຜທີ່ວ່າຢາກສ້າງລາຍໄດ້ເນາະ ແນະນຳແອັບຕົວນີ້ເລີຍເນາະ, ຖອນປຸບເຂົ້າປັບເນາະ, ເພາະວ່າຂ້ອຍກໍຫຼິ້ນໄດ້ປະມານທິດໜຶ່ງສອງທິດແລ້ວເນາະ. ທຸກການລົງທຶນມີຄວາມສ່ຽງເນາະ, ຖ້າຫາກວ່າໃຜທີ່ວ່າຮັບຄວາມສ່ຽງບໍ່ໄດ້ ກໍບໍ່ແນະນຳໃຫ້ລົງເນາະ. ຖ້າຫາກວ່າໃຜທີ່ວ່າຮັບຄວາມສ່ຽງໄດ້ໃນຈຳນວນ 12 ຫຼຽນ ຫຼື 15 ຫຼຽນ ກໍສາມາດເນາະ ສ້າງລາຍໄດ້ໃນຕົວແອັບນີ້ໄດ້ເນາະ, ເພາະວ່າມັນກະຖອນໄດ້ປົກກະຕິເນາະ. ກະຊິປະມານນີ້, ຂໍຂອບໃຈ.